ມາເອີ້ນເຈົ້າໄປເອົາຄືກັນໄດ໋. ຂ້ອຍກໍວ່າຊິມາເອີ້ນເຈົ້າຄືກັນ. ເຈົ້າກໍມາຄືກັນ. ຂ້ອຍກໍມາຄືກັນ. ໂອ້ ແນວນັ້ນເນາະ. ອີ່ຫຼີຫັ້ນ. ອີ່ຫຼີ. ເຮັດ ໜຶ່ງ ສອງ ຮຶບ ນີ້. ໂອ້ ໜັກເຕີບ. ໄປ ບັດນີ້ ເອົາ ນີ້. ສະບາຍດີທຸກຄົນ ສະບາຍດີຕອນເຊົ້າໆ ທຸກຄົນເອີຍເນາະ. ກະຄືມື້ນີ້ເຮົາກະຢູ່ເຊຄືເກົ່າທຸກຄົນເອີຍເນາະ. ຕອນເຊົ້າຂອງເຮົາເປັນມື້ສຸດທ້າຍທຸກຄົນເອີຍເນາະ. ກະແມ່ນເນາະ ເຮົາກະຍັງຖ້າທີມງານເຮົາຢູ່ທຸກຄົນເອີຍ. ຫຼັງຈາກເຮົາໝານມື້ຄືນນີ້ເນາະ ໝານກັບພານມອງປະມານ 40 ໂລນະ ສອງພະລັງລວມກັນ ລົ້ມບັກເວີໂຕດຽວວ່າຊັ້ນຊະ. ໂອ້ ໄປຈ່ອຍກັນໜຶ້ງເຂົ້າເລີຍ. ໂອ້ ເຕັມຫວດພໍດີ. ນີ້ ໄປຈ່ອຍ ໂອ້ ເຂົ້າໃໝ່ເດ້ນີ້ ທຸກຄົນເອີຍ. ນີ້ ເຂົ້າໃໝ່ເນາະ. ນີ້ ເພິ່ນກໍຊິຊາຍພໍດີ. ເອົາມາເລີຍ ແຊບ. ເອົາເຮັດ. ພໍໄດ້ຍິນສຽງກົບບັກແຕະ ພໍໄດ້ປຽບເຮົາກໍຄືເຮົາເຫັນຫຸ່ງ ຂ້ອຍຍາມມື້ຄືນນະ ຂ້ອຍຢ້ານບໍ່ໄດ້ຊ້ຳ. ນີ້ ພານທ່ຽງກໍມາພໍດີທຸກຄົນເອີຍ ບາດນີ້. ມາເອີ້ນໄດ້ນີ້. ຫຶ? ມາເອີ້ນໄດ້ນີ້. ເອີ້ນຈັ່ງໃດ? ຫ້ວຍ ເອີ້ນໄປເອົາແຕ່ວ່າ ມາແລ້ວບໍ່? ຫ້ວຍ ມາແລ້ວ. ອີ່ຫຼີ? ອີ່ຫຼີ ຂ້ອຍບໍ່ໄດ້ຕົວະ. ຫອມແກ້ມເພິ່ນແດ່. ພວກເຈົ້າມາຄືກັນແຕ່ວ່າ ບໍ່? ຂ້ອຍກໍວ່າຊິມາເອີ້ນເຈົ້າໄປເອົາຄືກັນໄດ໋. ຂ້ອຍກໍວ່າຊິມາເອີ້ນເຈົ້າຄືກັນ. ເຈົ້າກໍມາຄືກັນ. ຂ້ອຍກໍມາຄືກັນ. ໂອ້ ແນວນັ້ນເນາະ. ອີ່ຫຼີຫັ້ນ. ອີ່ຫຼີ. ໂອ້ ທີແລກວ່າຂ້ອຍຊິມາເອີ້ນເຈົ້າມາເອົາເລີຍນີ້ ເອີ້ນເຈົ້າໄປເອົາ. ເຫັນໜ້າຫຼໍ່ໆແນວນີ້ ຕົວະບໍ່ໄດ້ເປັນໃດ໋. ໂອ້ ອີ່ຫຼີບໍ່? ໃສຫຼັກຖານມີບໍ່ນະ? ມີຢູ່ຫຼັກຖານ ເຮົາເອົາອອກບໍ່ໄດ້. ໂອ້ ເຮົາເອົາອອກແຕ່ຫົວ. ກໍວ່າຊິມາເອີ້ນເຈົ້າໄປເອົາ ເຈົ້າກໍມາຄືກັນເນາະ. ຊັ້ນສະແດງວ່າເຮົາມາຄູນສອງ. ສອງມື້ນີ້ ສອງ. ໂອ້ ມາ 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 ຄຸນນະພາບ ຄຸນນະພາບ. ຂ້ອຍກໍມາຄືນນີ້. ໂອ້ ມາລວມກັນກັບພານເມາະ. ໂອ້ ສອງຄົນໄປ ສອງພະລັງລວມກັນ. ໂອ້ ເກັ່ງໆໆໆ ສັດບັກເວີປະມານ 40 ໂລນີ້ແຫຼະ. ໂອ້ ລຽບຮ້ອຍ. ເກັ່ງໆໆ ເອົ້າ ເຈົ້າກໍແຮງເກັ່ງແຫຼະ ເຈົ້າຈັກໂລ? ໂອ້ຍ ບໍ່ໃຫຍ່ດອກ ປະມານ 60 70 ນີ້ແຫຼະ. ໂອ້ 60 70 ມັນກໍໃຫຍ່ຫັ້ນເດ້ ຂະໜາດຂ້ອຍສອງຄົນລວມພະລັງຍັງໄດ້ແຕ່ 40 ໂລ. ໂອ້ຍ ຈັ່ງວ່າເລີຍ ເຈົ້າຜູ້ດຽວ 70 ໂລ. ຫິວເຂົ້າແຮງ. ຫິວເຂົ້າ. ເອົາ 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 ໄປລະ ໄປຈ່ອຍເອົາເຂົ້າໄປລະ. ພານທ່ຽງເພິ່ນກໍຫິວເຂົ້າບັດນີ້. ເອົາ ກິນ ກິນ ກິນຊັ້ນ. ມາແລ້ວ ຢ່າໄປເອົາ. ທີແລກວ່າເຮົາຊິມາເອີ້ນທີມງານເຮົາໄປເອົານະ ເນາະທຸກຄົນ. ໃສແທ້ພານທ່ຽງເພິ່ນກໍມານຄືກັນທຸກຄົນ. ເພິ່ນມານ 70 ໂລ ແຮງຫຼາຍກວ່ານາຍພານອີກ. ນາຍພານລວມພະລັງກັນໄດ້ແຄ່ 40 ໂລທຸກຄົນເອີຍເນາະ. ໂອ້ ເອົາ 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 ຄືວ່າມື້ນີ້ເປັນມື້ໝານຂອງເຮົາ ກໍຄືວ່າເປັນມື້ກັບຂອງເຮົາກໍແມ່ນເນາະ. ໝານຄູນສອງທຸກຄົນ. ພານມອງຫັ້ນ ອັນນັ້ນ ບັກແຕ້ 10 ໄນຫັ້ນ ຂ້ອຍກິນແຕ່ໄນດຽວບໍ່ແລ້ວ. ເພິ່ນຫັ້ນເກົ້າໄນຫັ້ນ ຫຍ້ຳເບິດກ່ອນຂ້ອຍອີກ. ຫຍ້ຳເກັ່ງກວ່າໝູ່ອີກເນາະ. ຢາກກິນເຂົ້າແຮງ ເຮັດຈັ່ງໃດ? ເບິ່ງພາກັນຍ່າງເຍືອງນີ້ ທ້ອງນີ້ກໍຮ້ອງກຸ ກຸ ບັດໃດກໍຟັງແຕ່ທ້ອງເຈົ້າຂອງ. ໂອ້ ໂອ້ ມາຈັບມື. ໂອ້ຍ ຄູ່ຫູເພິ່ນເນາະ. ພໍ່ໃຫຍ່ຈ່ອຍເພິ່ນກະຊາຍເຂົ້າໜຶ່ງ ເພິ່ນກໍໜຶ້ງຕໍ່ອີກເດ້ ພໍ່ໃຫຍ່ຈ່ອຍນີ້. ອຸ່ນເຂົ້າເຢັນເນາະ ນີ້ເຂົ້າເຢັນເຮົາ. ຄືວ່າໝານໃຫ້ເພິ່ນເດ້ ກໍຄື FC ວ່າຫັ້ນແຫຼະ ໃຫ້ເບິ່ງໃຫ້ແຍງພໍ່ໃຫຍ່ຈ່ອຍແດ່ວ່າຊັ້ນ. ກໍຄືວ່າໝານບັກເວີສອງໂຕແລ້ວໃຫ້ເພິ່ນບັດນີ້ ເພິ່ນດີໃຈແຮງຈົນ ໂອ້ ຍິ້ມເລີຍ ໜຶ້ງເຂົ້າກໍດີ. ເຮົາລໍທີມງານບໍ່ໄຫວແລ້ວທຸກຄົນເອີຍເນາະ. ກໍຄືເຮົາສີ່ຄົນນີ້ ເຮົາຊິໄປຫາມຂອງພານທ່ຽງມາໄວ້ຢູ່ທາງຂຶ້ນນີ້ນະທຸກຄົນເນາະ. ເພາະວ່າຖ້າເຮົາຖ້າທີມງານເຮົາກະ ມັນຈະສວຍນະທຸກຄົນ ເພື່ອຊິກູ້ມອງກູ້ລາງແລ້ວເນາະ. ແລ້ວກະພານໃຫຍ່ກໍຍັງບໍ່ທັນມາທຸກຄົນເອີຍເນາະ. ມີແຕ່ສີ່ຊາຍສີ່ຄົນເຮົານີ້ແຫຼະ ຊິໄປຫາມມາໄວ້ຢູ່ທາງຂຶ້ນໜັງພູບົນລົດເຮົານີ້ແຫຼະທຸກຄົນເອີຍເນາະ. ໄປ ບັນຍາກາດຍາມເຊົ້າໆ ທຸກຄົນເອີຍ. ນີ້ກໍຄືຫາງວັງຟົດນະທຸກຄົນ. ກໍຄືທາງເຮົາໄປນີ້ກໍພໍດີເປັນຫົວວັງຟົດພໍດີເນາະ. ທີ່ໝູພານທ່ຽງເພິ່ນທັບໄລ່ນະທຸກຄົນ. ຜາແກ້ງບ່ອນນີ້ ເຮົາມາຍາມໃດເຮົາກໍຈະພັກບ່ອນນີ້ແຫຼະທຸກຄົນ. ລຸ່ມຫີນກ້ອນໃຫຍ່ນີ້ເຮົາພັກເນາະ. ເຫັນວ່າແນວນີ້ເລິກເລີຍນ້ຳທຸກຄົນເອີຍ ມຸດບໍ່ຢາກເຖິງມື້ໃດ. ໂອ້ຍ ຂຶ້ນຄ້ອຍເມື່ອຍອີ່ຫຼີທຸກຄົນເອີຍ. ຂຶ້ນກໍຄືຂຶ້ນພູອີກເນາະ ໄປເອົາຂອງໝູພານທ່ຽງນີ້ ຂຶ້ນພູໜ່ວຍນີ້ແຫຼະທຸກຄົນເອີຍ. ຊັນຂະໜາດໃດຂຶ້ນທາງນີ້. ໂອ້ຍ ອີຫຸ້ຍກໍໄປ ພໍອີຫຸ້ຍ ໝໍລາຍບໍ່ໄປ. ນີ້ ເບິ່ງຂຶ້ນພູທຸກຄົນເອີຍ ນີ້. ເມື່ອຍ. ໝູມັນກິນ ເພິ່ນໃຈລອຍຢູ່ບາງຄົນ ໝູມັນກິນບັດນີ້ ຂ້ອຍກໍຍ່າງມາຢືນຢູ່ນີ້ບັດນີ້ ຍ່າງມາຢືນຢູ່ນີ້ ຄືໜຶ່ງ ມັນມາແຕ່ພຸ້ນ ມັນມາຢືນຈຶກຢູ່ນີ້ ນີ້ ໝ່ອງເປັນແປ້ນ. ເຈົ້າທັບຢູ່ໃສ? ເດ້ ນີ້ທັບ. ໂອ້ ທັບຢູ່ນີ້. ນີ້ບໍ່? ນີ້. ໂອ້ ນີ້ເນາະ. ເອົາໄປເອົາຫັ້ນເດ້. ໃສ? ໂອ້ ຜີມາຮອດພີ້. ມັນກິ້ງມາ ຫຼືເຈົ້າລາກມານີ້? ໂອ້ ມັນກໍບໍ່ໄດ້ນ້ອຍເດ້ນີ້ ຂີ່ຄາກົ້ນອີກຊ້ຳນີ້. ພັນໃຫຍ່ຈັດຢູ່ຈັດ. ນີ້ ໂອ້ ນີ້ທຸກຄົນ ນີ້ ຂອງພານທ່ຽງ. ນາຍພານທ່ຽງຈັດໃຫ້ຕາມຄຳຂໍ. ປະມານ 70 ໂລທຸກຄົນເອີຍເນາະ. ກະດື່ນຂອງນາຍພານໄດ້ກັບພານມອງອີກໜ້ອຍໜຶ່ງນະ ດື່ນບໍ່ຫຼາຍເນາະ. ຈັກສອກແຫຼະອາຈານ? ເບິ່ງ ເບິ່ງ ຊິອັນນັ້ນວັດເບິ່ງ. ຈັກສອກແຫຼະ? ໜຶ່ງ ສອງ 2 ສອກເຄິ່ງບໍ່? 2 ສອກກັບຄືບ ຄືບໜຶ່ງກັບ 10 ເຊັນ. ໂອ້ ນີ້ທຸກຄົນເລີຍ ໂຕບັກໃຫຍ່ເລີຍ 70 ໂລ 70 ໂລສ່ຳນີ້ ນີ້ ແຂງບັກໃຫຍ່ເລີຍ. ນີ້ຂາມັນນີ້ ນີ້ຂາມັນທຸກຄົນເອີຍ ຕີນມັນບັກໃຫຍ່ເຕີບເລີຍ ຕີນມັນ ນີ້ ໃຫຍ່ອີ່ຫຼີທຸກຄົນເອີຍ. ນີ້ກະໝູທີ່ພານທ່ຽງທັບໄດ້ນະ ບັກ 70 ໂລທຸກຄົນເນາະ ໃຫຍ່ເຕີບ ໃຫຍ່ກວ່າຂອງນາຍພານໄດ້ກັບພານມອງຫັ້ນແຫຼະທຸກຄົນເນາະ ໃຫຍ່ກວ່າປະມານ 10 ປາຍໂລພຸ້ນແຫຼະເນາະ ຫຼືວ່າ ໂອ້ຍ ຈົນເປັນແຜງທຸກຄົນ. ໄດ້ໂຕແມ່ຄືເກົ່າ ບໍ່ແມ່ນບັກທອກທຸກຄົນ ກະນາຍພານໄດ້ກັບພານມອງກະໂຕແມ່ຄືກັນເນາະ. ເອົ້າ ເຮົາກະຊິຫາງຫາກະກຽມພຸ້ນແຫຼະ ຫາມໄປທາງຂຶ້ນທັບເຮົາພຸ້ນເນາະ ຂຶ້ນລົດໄຖເຮົາພຸ້ນ. ໄປ ບາດນີ້ໄປ. ໂອ້ ຕັດແນວຫາມກ່ອນທຸກຄົນ ໄມ້ບັກຫວດນີ້ ໄດ້ບໍ່ໄມ້? ໂອ້ ບໍ່ນ້ອຍນີ້. ທຳໄມ້ຫາມຄືກັບພານມອງຄືນນີ້ ໃຄແນ່ ໃຫຍ່ຕົວນັ້ນ. ເອົາຍາວໆ ຍາວກໍຫ້ວຍ ຈະເອົາຈົນແຍ່ໄຂ່ມົດແດງໄດ້ເດ້ ເຫັນວ່າຍາວກໍ ໂອ້ ກົກ ໂອ້ ໂອ້ ຖືກຕີນເຈົ້າຂອງ. ເອົາ ເອົາ ຕອນນີ້ເຮົາກະກຳລັງໃສ່ໄມ້ຫາມທຸກຄົນເລີຍເນາະ ເຮົາຊິຫາມໄປ ຕະຫຼອດ. ນີ້ແຫຼະ ເຮົາຕ້ອງເຮັດແນວນີ້ແນ່. ໄປ ໃຜຊິເຂົ້າກ່ອນ? ເຈົ້າ. ເອົາ ເອົາ ເຮັດ ໜຶ່ງ ສອງ ຮຶບ ນີ້. ໂອ້ ໜັກເຕີບ. ໄປ ບາດນີ້ ເອົາ ນີ້ທາງເກົ່ານີ້ແຫຼະ ທາງຂ້ອຍນີ້ເຂົ້າມານີ້ ບໍ່ເປື່ອຍນີ້. ໄປດອກ ໄປ ໄປ ລອງໃຈທີມງານໃໝ່. ໂອ້ຍ ມາຕ້ອງໄດ້ຫາມໄດ້ທີມງານເຮົາ. ໂອ້ ໜັກໄປເລີຍບັດນີ້. ໄປ ເອົາເບິດແລ້ວບໍ່ ພ້າມີດ? ເປັນຈັ່ງໃດ ໜັກຢູ່ບໍ່? ໂອ້ ທັງໜັກທັງຍັງຕີມັນ. ໂອ້ ພານທອງ ໜັກແຮງຊ່ຳບໍ່ ອຸ້ມເມຍ. ນ່າ ໂອ້ ດອກຟາດເດ ໄປເບິ່ງຫົວທາງລົດກ່ອນ. ໄປເອົາແປ້ນໆ ແລ້ວກໍຫັກຂວາເດີ. ໄດ້ ເອົາຜ່ານໄຂມັນ. ເອີຍ ເຫັນບໍ່ລະຫົນທາງ? ຂວາເດີ ນີ້ແຫຼະ ນີ້ແຫຼະ ແປ້ນ. ໄປ ໂອ້ຍ ລາວຮູ້ອີ່ດອກ ລາວເຄີຍມາຢູ່ກັບຂ້ອຍວານນີ້. ເດ້ ກົກບົກນ້ອຍໂຕນີ້. ເອີ ຄືແຕ່ວ່າແບບ ໂອ້ ຢາງມັນຍ່ອຍວະ ໜັກຂະໜາດວະ. ບໍ່ໄດ້ຢາງມັນໄປຍ້ອມເລັບເດ້ນີ້ ພານມອງເອີຍ. ໂອ້ ໂອ້ ອຶບ ເຮັດຈັ່ງໃດ? ເບິ່ງ ຊິເບິ່ງໜ້າ. ໜັກອີ່ຫຼີ ໜັກແຮງ. ພໍໃຊ້ໄດ້ຢູ່ເນາະ. ແໜ້ນດີ ເນື້ອມັນ ເນື້ອແໜ້ນ ກະແລັດບໍ່ເບິດ ບໍ່ແລະກະແລັດ. ໂປໃໝ່ເດີມື້ນີ້ ໂປມຫາກະໄດ້ເຄິ່ງໜຶ່ງ. ຫອບເຫີດເລີຍເນາະ. ຈະໄດ້ ຄາແລ້ວ. ເອົາຢາໂຕນີ້ແຫຼະ ພຸ້ນ ພຸ້ນ ທາງໜ້າພຸ້ນ. ເອີ ຈານໃສ່ແດ່ເພິ່ນ ອັນນັ້ນ ມີດເພິ່ນເຂົ້າ. ໂອ້ ເບິ່ງພານມອງກັບພານຮຽງ ເສະສາເສະສວນ ຂະຍ້ອນໃນພານໂຕຈ່ອຍໆເນາະ. ນ້ຳໜັກໝູນີ້ກໍສ່ຳນ້ຳໜັກນາຍພານເອງເດ້ນີ້. ໂອ້ ຂາພານຮຽງຈົນສັ່ນໂຕດໆ. ເບິ່ງ ເບິ່ງ ເບິ່ງຂາພານມອງນີ້. ໂອ້ ແຮງສັ່ນຂາພານມອງພຸ້ນ. ຜູ້ທາງຫຼັງບໍ່ໄດ້ເຫັນຮຸ່ງເລີຍເດີ. ໂອ້ຍ ທຸກຄົນເອີຍ ພານຮຽງກໍຊິບໍ່ໄຫວແລ້ວ ເສະສາເສະສວນ. ຄົນກໍຄົນບໍ່ກຳກາມເນາະ. ເອົາ ເອົາ ສູ້ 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 ນາຍພານເປັນກຳລັງໃຈໃຫ້ ສູ້ ສູ້. ນີ້ແຫຼະ ຂ້ອຍກໍຍິງໄລ່ນີ້ ນີ້ກົກບົກຕົ້ນນີ້. ເອົ້າ ກົກກ່ອນພານຮຽງ. ຄ່ອຍເດີ ຄ່ອຍ. ເປັນໄງ ພານບໍ່? ຄູນສອງ ຄູນສອງ ສອງອັນຈັ່ງ ຂອງເຮົາສອງອັນຈັ່ງສ່ຳນີ້ບໍ່? ແມ່ນ. ໂອ້ ເອົ້າ ຂ້ອຍກໍວ່າຄືກັນໄດ໋. ປະມານ 37 30 40 ເຮົາຫັ້ນລະດັບ 40 ກໍໄດ້. ຂະໜາດເຮົາລວມກັນສອງພະລັງຍັງບໍ່ທໍ່ພານຮຽງເນາະ. ໂອ້ ເພິ່ນມາແຮງ. ໂອ້ ໂອ້ ຂຽນເສື້ອອີກເນາະ. ໂອ້ ເຕັງຕີນ ໂອ້. ມັນຈັ່ງອຸ່ນ. ເອົ້າ ໂຍນໃສ່ແດ່ນາຍພານ ໂຍນໃສ່ແດ່. ໂອ້ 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 ນຳທາງພານມອງ. ໄປ ໄປ ພານມອງ ນຳທາງ. ເອົ້າ ໄປ ຍັງ ຍັງ ຍັງ. ໂອ້ຍ ພວກໃດທີ່ຂ້ອຍ ພີ້ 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 ຊ້າຍພີ້ເດີ. ຍາມໃດຈະຕັດຕີນ. ໂອ້ ໂອ້ ໜັກ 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 ໜັກ. ເຮືອນນີ້ກໍຫາມ ຕອນເຊົ້າກໍໄດ້ຫາມອີກ ທຸກຄົນເອີຍ. ຍັງລໍພານໃຫຍ່ເນາະ ຈັກຊິໄດ້ຫາມຂອງພານໃຫຍ່ອີກບໍ່ຈັກນີ້ ເພາະວ່າທີມງານເຮົາ ໂອ້ ຄຸນນະພາບອີ່ຫຼີທຸກຄົນ. ຖ້າວ່າຄືນນີ້ຫັ້ນ ຖ້າວ່າເຮົາບໍ່ໄປໃກ້ທັບຫັ້ນ ເຜີໆຊິໄດ້ອີກທຸກຄົນເອີຍ ນາຍພານໄປກັບພານມອງເນາະ ເພາະວ່າໄປບ່ອນໃດກໍພໍ້ແຕ່ໝູວ່າຊັ້ນຊະ. ໂອ້ ຫຼົບ ຫຼົບ ຫຼົບ. ໜັກເດີ ໜັກເດີ ຂີ້ມູກແຕກ ຂີ້ມູກແຕນເຍາະເດ້ນີ້. ເອົາ ຖືວ່າເຮັດໃຫ້ FC ສົມໃຈແລ້ວທຸກຄົນເອີຍ ບາດນີ້ຄູນສອງເລີຍ ຍັງແຕ່ດຸນກັບພານໃຫຍ່ ແລ້ວກະກັບຫົວໜ້າທີມເນາະ ຍັງບໍ່ທັນມາຢູ່. ເຮົາມາເຫັນເພິ່ນກິນບັກເວີໜ້ອຍນີ້ຫວາ ອັນນີ້ແລ້ວ. ໂອ້ ເອົາໄປທາງທີ່ດຳໆ ມັນແມ່ນແຫຼະ. ເອົາໄປ ໂອ້ ໜັກອີ່ຫຼີ ມ້ວນໄວ້ກ່ອນເລີຍ ໜັກ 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 ເອັດເອກແດກເລີຍ. ຕອນນີ້ກະປ່ຽນພານທ່ຽງກັບພານມອງ ຮັບຄິວຕໍ່ທຸກຄົນເລີຍ. ກະສ່ວນນາຍພານກັບຈານແສງນີ້ກະບໍ່ໄຫວ ໄດ້ປະມານ 100 ແມັດນີ້ແຫຼະ. ໂອ້ ໜັກຂະໜາດ ມັນໜັກແໜ້ນດົງແໜ້ນດົງນະທຸກຄົນ. ເອົາ ເອົາ ໂອ້ ເພິ່ນຂຽນ ເອົາ ເອົາ ຢ້ານກັນດື່ນ ໃສ່ເສື້ອຄືກັນ. ເອົາ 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 ຊ້າຍກ່ອນເດີ ເພິ່ນແຮງຊ້າຍ. ເອົາ ນີ້ ໂອ້ ໂອ້ ເສສັດເສສວນ ພານມອງ ຂາຫັ້ນຈັ່ງດີໆແດ່ໂລ ຂາຄົງຊ້າຍຄົງຂວາຢູ່. ຂ້ອຍວ່າທາງຫຼັງໜັກກວ່າທາງໜ້າເດ້ນາຍພານ. ແມ່ນບໍ່? ເອີ ໜັກຂີ້ມັນບໍ່ຈັກ. ໂອ້ຍ ເອົາ ເອົາ ສະຕັອບກ່ອນ ສະຕັອບກ່ອນ ປ່ຽນເບື້ອງກະ. ເອົາໃສ່ບໍ່ ໃສ່ບໍ່ ເອົາໃສ່ຂາດູ ເຮີ້ຍ ບໍ່ໄດ້ ນີ້ເຂົ້າຫົກໆ ໄປ ອັດໄວ້ເປັນຫຍັງວະ? ໄປ ເອົາເຂົ້າບ່ອນຫົກໆ ໂລດ. ເອົາເຂົ້າແລ້ວກໍເຊື່ອງໄວ້ຫັ້ນເລີຍ. ນີ້ໆ ເອົານະ ເອີ ໂຫດເນາະ. ໄປ ທີມງານເຮົານີ້ມີແຕ່ລະບົບເຊື່ອງ. ໂອ້ ຫົກໂພດຫະ. ພໍແລ້ວ ຫັ້ນແຫຼະ ປະຫັ້ນແຫຼະ. ອ່ະ ຕອນນີ້ເຮົາກະມາຮອດທັບເຮົາເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ພານໃຫຍ່ກໍມາແລ້ວ ເພິ່ນກໍມານຳເຮົາຢູ່ລານຂະເຍາະພຸ້ນ ແຕ່ວ່າເພິ່ນຊິບໍ່ທັນເຮົາດອກທຸກຄົນ. ເຮົາກໍຊິທັບກະບັງເອົາເພິ່ນອີກທີໜຶ່ງເນາະ. ອ່ະ ຕອນນີ້ກໍພານໃຫຍ່ມາແລ້ວບັດນີ້. ລະບົບກໍແບບ ກັດແຂ້ວໃສ່ໂຄດຂວບ ມຶງໂລດກວ່າ. ເປັນຈັ່ງໃດ ໄປຕາມຫາຂ້ອຍບໍ່ໜຶ່ງ? ໂອ້ຍ ແລ່ນນຳກົ້ນຫາກະບໍ່ທັນ ໂພດວ່າແລ່ນໄວ ພັດທ້ອງກໍໄດ້. ເອີ ຂ້າແຕ່ລັດເວີກໍຊິບໍ່ໄດ້ອອກມາ ໄດ້ຍິນລະຫັດທີມງານ. ເຈົ້າຊິເສຍໃຈຫັ້ນ ຈະເຊື່ອຂ້ອຍ ເວີຢູ່ໃສ? ນີ້ຂ້ອຍພໍ້ເທິງກໍເປັນຊາ ກາງເວັນນີ້ນະ. ເອີ ໂອ້ ຂ້ອຍຊິຕາເບິ່ງ ເຊົ້ານີ້ໄດ໋ ມັນຊ່ວຍໆນີ້. ເອີ ໂພດຫຍັງວ່າມັນຕື່ນ ຈະແມ່ນມັນເດືອດເນາະ. ພວກນັ້ນກໍມານບໍ່ຈັກ. ໂອ້ຍ ມັນນອນແລ້ວບໍ່ເຫັນມັນ ມັນຕື່ນ. ຂອງຄິດວ່າມັນໄປ ຈັບເບິ່ງຂີ້ເຢັນເບິດແຫຼະ. ໂຕເຮົາ ເປັນເນາະ ໂຕເຮົາໄດ້ຍິນສຽງມັນຮ້ອງກາກໆ ຫັ້ນແຫຼະ ມັນລົງມາພີ້. ບັດເຮົາບັດຂຶ້ນຄົນລະເບື້ອງກັບໂຕ ບັດນີ້ເຮົາຂຶ້ນໄປຮອດໜອງຄວາຍ ບັດໄດ້ຍິນຢູ່ລຸ່ມພີ້ ອ້າວ ໂອ້ ກູໄປໃໝ່ເລີຍກູ. ອ່ະ ທີມງານເຮົາກໍມາແລ້ວບາດນີ້. ໂອ້ ໝານບໍ່ເດ້ທີມງານເຮົາ. ເອີ ໃຜແຫຼະທ່ານ ໝານອີເຫັນພ້ອມອີກບາດນີ້ທຸກຄົນເອີຍ. ນີ້ ໂອ້ ຜູກແອວມາເລີຍ. ມອງເປີຢູ່ບໍ່? ມອງບໍ່? ໃສແຫຼະ ສອງຄົນ ໃສລະ? ບໍ່ມາແລ້ວ ມາແລ້ວ. ຢູ່ໃສ? ຂ້າກຸ້ງໃຫ້ ເຫັນກໍບັກໄຫ້. ຢູ່ໃສ? ຫຼັງທັບຕະຂວນ. ໂອ້ ຕາຍແລ້ວແນວນີ້ພໍ່ ບາດ ຫຍັງຄືໄປປ່າ ຄົງວ່າຊິມື້ ປ່າ ແຕ່ວ່າຂອງເຂົາບໍ່ຢາກມາ. ບໍ່ຢາກມາ ຈະໄດ້ຂອງເຮົານີ້ແຫຼະ. ຂອງມັນຊິເນົ່າແລ້ວ ມານແຫຼະ ມານ ນີ້ ສອງຜູ້ ເອີ ເປັນຈັ່ງໃດ ນຳເອົາ ໂອ້ ຂໍບໍ່ຈັກຊ້ຳບາດນີ້ ແນ່ ບໍ່ຈັກບໍ່ທັບຕະຂວນ. ຈັກໄປທາງເທິງ ຈັກໄປທັບອັນນັ້ນ ຮອດຫັ້ນກໍເອີ້ນໂລດ ໄຮ່ໃຫຍ່ຫັ້ນໂລດ ໄຮ່ໃຫຍ່ຫັ້ນ ໄຮ່ໃຫຍ່ຕະຄວນໂລດບໍ່? ເທິງໄຮ່ກະປາຍ ໄປພານຽງໄປ ໂອ້ ຕອນນີ້ກະທີມງານເຮົາກະມາແຕ່ສອງຄົນເນາະ ຍັງສອງຄົນນັ່ງຕົ້ນໝາກໄຮນະທຸກຄົນ ເພາະວ່ານົກກິນໝາກໄຮ ກະຫົວໜ້າໃຫຍ່ກໍໄດ້ປະທີມງານໄວ້ກົກໝາກໄຮທຸກຄົນເນາະ ຊິໄປນຳເອົາທີມງານອີກນີ້ເນາະ ນີ້ ໃສນົກ ໂອ້ ນົກກະໂດກນີ້ ເຕັມຖົງຢາງເລີຍ ນີ້ປາເຮົາກໍໄດ້ຫຼາຍເດ້ທຸກຄົນເນາະ ນີ້ກໍຄືອີເຫັນ ທີມງານເຮົາໝານມື້ຄືນນີ້ ອີເຫັນທຸກຄົນ ນີ້ ນີ້ ເອົາ ຄືວ່າມື້ນີ້ເປັນມື້ໝານແຫຼະທຸກຄົນ ຕາຍແລ້ວ ຢູ່ໃສກໍບໍ່ຢູ່ ໃຜແຫຼະຊິໄປນຳ ໃຜແຫຼະ ໃຜ ຂ້ອຍກັບເຈົ້າຫັ້ນແຫຼະ ເສຍໃຈ ໄປ ໄປຊັ້ນ ໄປ ນີ້ກໍຄືທີມງານ ເອົາແລ້ວບໍ່ນີ້ ໄດ້ນົກນະທຸກຄົນ ນົກກິນບັກໄຮທຸກຄົນເອີຍ ຫຼາຍຂະໜາດນີ້ ນັບລວມກັນແລ້ວກໍຊິຢູ່ປະມານ 30 ພຸ້ນບໍ່ຈັກນີ້ເນາະ ໂອ້ ເວົ້າເລື່ອງນົກນີ້ເບິດເທົ່ານັ້ນ ເຂົາຍິງນົກ 30 ມາ ອັນ ຫ້ວຍ ຈັກເທົ່າໃດສິບພຸ້ນ ໄດ້ສາມໂຕນີ້ກໍ 90 ແລ້ວ ນີ້ ຄົນເອີຍ ມີແຕ່ນົກກະໂຫຼກເນາະ ໄປຈ່ອຍກັບປີກຫັ້ນນະ ກິນໝົດແລ້ວ ກິນນົກກິນກ່ອນ ໃຜຢາກຮູ້ໄປຫາເບິ່ງ ໄປຫາເບິ່ງນະ ມັນໄດ້ບໍ່ 60 ໂລ ຄັນ 60 ໂລເຂົາຍໍບໍ່ຂຶ້ນ ເພາະວ່າຊິໃສ່ໂທດເພິ່ນຢູ່ ອັນນັ້ນ ສີເຟືອງນີ້ ໃຫ້ເຂົາພາຍເຮືອເມື່ອຍນີ້ ໃຫ້ເພິ່ນຫາໝູຂຶ້ນ ໄປຫາລົດ ໂອ້ຍ ຂ້ອຍຫັ້ນກໍເຄີຍເຫັນຢູ່ ຂ້ອຍວ່າເຈົ້າຫັ້ນຄືຊິຫາວ ໂອ້ຍ ຫາວແລ້ວເນາະ ບໍ່ເຄີຍພໍ້ ບໍ່ເຄີຍພໍ້ເຄີຍເຫັນເນາະ ໂອ້ຍ ມີແຕ່ອາຈານເພິ່ນແຫຼະບັດນີ້ ຂ້ອຍຫັ້ນນາຍແທ້ ປະມານ 30 ພາມາ ພາມາ ເປັນຫຍັງປັດອອກ ກໍໄປລ້າງເນາະ ບໍ່ເກີບເຕະໃສ່ ຈັກໂຕໃນພານເບິ່ງ ເບິ່ງຈັກໂຕ ໂອ້ ຫຼົງນັບວ່ະ ຮອບເຊົ້າ 12 12 ບໍ່? ແມ່ນ 12 ໂຕນີ້ມັນຈັກໂຕເລີຍ 12 ເອົາ 14 14 ໂຕ 15 16 17 18 19 20 21 ເປົ້າ 22 ໂດກ 23 ເປົ້າ 24 ໂດກ 25 ໂດກ 26 ໂດກ 27 ໂດກ ໂອ້ 27 ໂຕ 27 ໂຕ 28 ນີ້ເດ້ 28 ນຳເຈົ້າ ພໍດີ 30 ປາຍໂຕທີ່ກິນຢູ່ ໂອ້ ຖືວ່າທີມງານເຮົາໄດ້ມາ 28 29 30 ພຸ້ນແຫຼະທຸກຄົນເອີຍເນາະ ເອົາອີກແລ້ວ ໃຜປີ້ງປະຫຼາດນີ້ ຂ້ອຍແຫຼະ ຂ້ອຍຮູ້ວ່າເຈົ້າບໍ່ກິນ ພານໃຫຍ່ບໍ່ກິນ ໂອ້ ຕິດກັນກໍຍັງບໍ່ກິນໄດ້ຫັ້ນ ຫັ້ນແຫຼະເຈົ້າວ່າ ໂອ້ຍ ຈັບອີເຫັນໄດ້ນີ້ ບໍ່ໄດ້ມັກ ພານທອງນີ້ເຮັດແຕ່ເສັ້ນພານໃຫຍ່ ຖ້າວ່າຫາໝາກເວີມາແລ້ວກໍຍັງໃຫ້ພານໃຫຍ່ໄປ ເອົາຈົນພານໃຫຍ່ຫົວປິ່ນ ປີ້ງກໍປີ້ງປະຫຼາດ ພານໃຫຍ່ກິນບໍ່ໄດ້ ຍັງໄປລອງເລີຍນີ້ ໃສ່ຊີ້ນໝາກເວີຍັງໄປເລາະ ເອົາແລ້ວ ເອົາແລ້ວ ຜ່ານມາບໍ່ພໍ ໝາກເວີພໍໂຕນະ ພໍຍັງມັນກົມຄໍໃສ່ກະເຮັດບໍ່ຂຶ້ນ ກໍວ່າແລ້ວ ເຫື່ອຕຳຫີນ ເ ຂົ້າໃໝ່ເນາະ ປົບເລີຍ ໂອ້ ແຕ່ລະຄົນຄືຊິກິນເຂົ້າແຊບ ຟັງສຽງດັງຈັບໆ ຈັບໆ ໂດຍສະເພາະຜູ້ນີ້ ໂອ້ຍ ແມ່ນແລ້ວນະ ກິນບໍ່ບູ ມາ ມາກິນເຂົ້ານຳກັນທຸກຄົນເອີຍ ກິນເຂົ້າເຊົ້ານີ້ແຫຼະ ຫຼາຍແລ້ວ ເພື່ອຈະໄດ້ກິນເຂົ້າເຊົ້າ ໂອ້ຍ ຕາຍແລ້ວ ຂ້ອຍຢາກຖ່າຍຮູບຕອນເພິ່ນນີ້ເດ້ ກາບປະໂບຢາຖ່າຍໃຫ້ເມຍເພິ່ນເບິ່ງ ບ່າຍ ຢາກເຂົ້າບ່າຍ 2 ງາມ ມັນກົວອີກ ມັນຍັງຊິຈະໄດ້ຢ່າງແຮງ ເຮັດຫຼອດໂລດ ຢ່າດຽວ ຢ່າດຽວ ເຮັດຫຼອດ ຢ່າດຽວຫອບ ຍົກເວັ້ນແຕ່ພັນໝອງຊິຈັດໃຫ້ ຂ້ອຍຊິໄປແບກ ເວົ້າກັນເລີຍເດ້ ກິນເຂົ້າກິນນ້ຳແລ້ວ ເຮົາກໍຫາກະກຽມແລ້ວບັດນີ້ ຊິຂຶ້ນໄປຫາໝູເຮົາພຸ້ນແລ້ວບັດນີ້ ເນົ່າແລ້ວບໍ່ຈັກທຸກຄົນເອີຍ ຊ່ວງນີ້ກໍປາຍມຸງຍັງແລ້ວ ໂອ້ ໄກ່ດອກ ຖ້າລົງຂາວນີ້ຕິອຸກມັນຄັນ ສົງໄສຫົວໜ້າຂາດກາເຟເດ້ ກາເຟເບິດ ສູບຢາຫຼາຍໆເອົາ ພໍ່ໃຫຍ່ຈ້ອຍຫັ້ນກອບແຫ້ງແລ້ວ ຈົນລາວບໍ່ລະລຸກນີ້ ຄືປາເຮົາໄລ່ມື້ຄືນນີ້ກໍພໍດີເຕັມໝໍ້ພໍດີທຸກຄົນເອີຍເນາະ ຄົວແລ້ວລຽບຮ້ອຍແລ້ວໄດ໋ນີ້ເນາະ ມີແຕ່ປາແຊບໆເດ້ນີ້ທຸກຄົນເອີຍ ປາຂີ້ເຫຍບໍ່ ປາດຸກບໍ່ ປາກົດບໍ່ ໄປ ບັດນີ້ທຸກຄົນເອີຍເນາະ ໄປ ກຽມແລ້ວລຽບຮ້ອຍແລ້ວ. ເຮົາໄດ້ຫາບບັດນີ້ທຸກຄົນເອີຍ ຫາບມອງກັບປານະທຸກຄົນເນາະ ທີ່ເຮົາຫາບນີ້. ໂອ້ ໄດ້ຫາບ ນີ້ແຫຼະ ເຂົາວ່າໄປໄດ້ຫາບ ມາໄດ້ຫາມ ເຂົາວ່າ. ໂອ້ໂຫ ໜັກເຕີບທຸກຄົນເອີຍ. ທີມງານຂຶ້ນກ່ອນເບິດແລ້ວພຸ້ນ ຍັງແຕ່ນາຍພານນີ້. ໂອ້ ນີ້ຍັງເບົາເລີຍທຸກຄົນ ມາແຕ່ລະເທື່ອຫາບໜັກກວ່ານີ້ເນາະ. ປາຜູ້ລະທໍ່ ຜູ້ລະທໍ່ຫາບ ທີກໍຜູ້ລະສອງທໍ່ນະເນາະ ຫາບທັງຊ້າກັບເຄື່ອງເຈົ້າຂອງຫັ້ນແຫຼະທຸກຄົນເອີຍ. ຍ່າງຂຶ້ນພູສ່ຳໃດນີ້ ກໍພໍດີ ເພື່ອຊິຮອດນີ້ກໍສອງພັກພູ ສາມພັກພູນະທຸກຄົນ. ພໍ່ໃຫຍ່ຈ່ອຍຖືໄກ່ໃຫ້ທຸກຄົນເອີຍ ເພິ່ນອຸ້ມກໍບໍ່ເປັນດອກ. ເອົາ ເຮົາຂຶ້ນກ່ອນ ເຮົາກໍຊິຖາງທາງໃຫ້ທີມງານເລີຍເນາະ ເພາະວ່າເພິ່ນອັນຫາມໝູຂຶ້ນມານີ້ນະທຸກຄົນ. ທາງກະ ຄັນເຮົາຫາມນີ້ມັນກະ ຖ້າກົ້ມໜ້ອຍໜຶ່ງນີ້ມັນຢາກໜັກກວ່າໄດ໋ທຸກຄົນເອີຍ. ແບບວ່າເອົາສ່ຳໃຫ້ມັນວິດຫົວເຮົາກໍພໍ. ນາຍພານບໍ່ໄດ້ຫາມຊ່ອຍເຂົາເຈົ້າ ທີມງານເຮົາເອົາຂຶ້ນມາເອງ ເພາະວ່ານາຍພານຫາບເຄື່ອງໜັກເຕີບເລີຍທຸກຄົນເອີຍເນາະ ປະມານ 10 ປາຍ ເກືອບ 20 ໂລ ຜົມບໍ່ຈັກ. ເບິ່ງທາງຂຶ້ນນີ້ ຊັນອີ່ຫຼີທຸກຄົນເອີຍເນາະ. ໂອ້ ຜູ້ຫາມເຮົາ ອີດາກອີເດືອຂຶ້ນເລີຍແຫຼະທຸກຄົນເອີຍ ບໍ່ຕີແຫຼະທຸກຄົນເນາະ. ເຮົາຈຳເປັນເຮັດແນວໃດ ເພາະວ່າເຮົາກະຊິເອົາຂຶ້ນໄປເທິງຢູ່ແລ້ວເນາະ. ໂອ້ຍ ນາຍພານເອງກະ ໂອ້ ເມື່ອຍຂະໜາດ ຍ່າງກະຊິບໍ່ໄຫວແລ້ວນີ້. ຕອນນີ້ເຮົາກະກັບໄປຊ່ວຍທີມງານກ່ອນທຸກຄົນເອີຍເນາະ. ໂອ້ ທີມງານເຮົາອີດາກອີເດືອ ຍັງຢູ່ພາກກາງພຸ້ນທຸກຄົນເອີຍ. ທີມງານເຮົາຢູ່ພາກນີ້ ເອົ້າ ຖ້າລັດເອົາເພິ່ນຢູ່ນີ້ແຫຼະ. ພານໃຫຍ່ນີ້ຊຸກ ໄດ້ພານໃຫຍ່ນີ້ ຄຸກອີຫຍັງອີກແລ້ວ ໝູເຕັງພານໝໍ ບໍ່ມີໃຫ້ຫາມ. ໂອ້ຍ ພານໃຫຍ່ ພານໃຫຍ່ເຮັດເຫັນແລ້ວນີ້ ພານໃຫຍ່ຊຸກນີ້. ຂ້ອຍວ່າຂ້ອຍອ່ອນສຸດໃນທິບ ບໍ່ແມ່ນເດີ. ໂອ້ຍ ວ່າຊິມາເພິ່ນຈັດໜັກ ເຂົ້າມັນເລີຍອ່ອນ. ໂອ້ຍ ນີ້ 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 ເຢັນໆ ປວດຮາກແລ້ວ. ເອົາ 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 ມາ ມາ ຊິປ່ຽນ ມາ ມາ ປ່ຽນທາງນ້ອງພຸ້ນ ມາ ມາ ວາງກ່ອນ. ເປັນຫຍັງ? ເອີ ໂອ້ຍ ຕາຍຄັກບາດນີ້. ເປັນຫຍັງເດນາຍພານ? ໂອ້ຍ ຄືພານໃຫຍ່ແຫຼະຕອນໝູນເຮືອ. ໂອ້ຍ ບາດຊິໂທເອົາແມ່ນ້ຳຝົນມາຄັກບາດນີ້. ເອີ ໂອ້ ນ້ຳຕາແຕກ ນ້ຳຕາແຕນ ໄຫ້ບໍ່ຢາກ. ໂອ້ຍ ວ່າຊິໄປທີ່ ຢູ່ທາງໜ້າ. ພີ່ນ້ອງເອີຍ ເຄີຍເຫັນບໍ່ນີ້ ຜູ້ສູງໄປທາງໜ້ານີ້. ເອົ້າ ສ່ຳນີ້ກໍຍັງໃຫ້ມາແຕ່ຊ່ອຍ ຈັກລະ ນີ້. ເອົ້າ ພານມອງເພິ່ນກໍຫາກສັດອອກໜຶ່ງ ເປັນລົມທັງຢືນເລີຍເພິ່ນເນາະ. ໝູແມ່ນຊິນ້ອຍໆ 70 ໂລທຸກຄົນເອີຍ. ຫາມຂຶ້ນພູບັກຊັ້ນໆ ນີ້ ບັດຮອດຝັ່ງມຸມເຮົາຄືເກົ່າບາດນີ້ ນີ້. ເອີ ເອົາ ເອົາ ອຶບ ຢ່າເຮັດຄືພານມອງເດີ. ບໍ່ມີ. ໂອ້ຍ ໂອ້ຍ ຄົນສູງຢູ່ທາງໜ້ານີ້ ຂຶ້ນຄ້ອຍແຮງ ໂອ້ຍ ແຮງສູງກວ່າເກົ່າ ສ່ຳໄດ້ນັບນ້ຳໜັກຜູ້ດຽວເລີຍນີ້. ເຮັດທຳໄມ ທຳໄມ ເບິດເລີຍ. ໂອ້ຍ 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 ຖົງອອກ ເອົາຖົງອອກ ຖົງອອກ ຖົງອອກ ນີ້ ໂອ້ຍ ກຳລັງຮອດທຸກຄົນເອີຍ. ໂອ້ ເພື່ອຊິຮອດ ທຸລັກທຸເລໃຫ້ນາຍພານລົງໄປຮັບເອົານຳທີມງານເຮົາພັກໜຶ່ງນະເນາະ. ເມື່ອຍ ເມື່ອຍ ເອົາຂຶ້ນລົດໄຖເຮົາແລ້ວກະໄປຫາແຫຼ່ງບ່ອນມັນສົມບູນ ຫຼືວ່າເໝາະສົມ. ໄປເບິ່ງຂອງທີ່ເຊື່ອງໄວ້ມື້ຄືນນີ້ກ່ອນທຸກຄົນເອີຍ. ຈັກຊິຍັງບໍ່ຍັງເນາະ ຂອງເຮົາເຊື່ອງໄວ້ນີ້. ໂອ້ຍ ບໍ່ ຢ່າວ່າເຂົາເອົາໄປ ຍັງຢູ່ທຸກຄົນເອີຍ. ໝູທີ່ເຮົາເຊື່ອງໄວ້ມື້ຄືນນີ້ກໍຜ່ານໝໍ້ ຍັງຄືເກົ່າທຸກຄົນເອີຍເນາະ. ໂອ້ ເວລານີ້ມັນຫຼາຍບໍ່ຖ້າຄົນທຸກຄົນ. ຖືກກິນແລ້ວບໍ່? ຍັງຕິ. ໂອ້ ຍັງທຸກຄົນ ຍັງ ເພາະວ່າມັນກະ ເຮົາທັບກະບໍ່ໄດ້ຖືກໂພນຖືກຫຍັງມັນເນາະ ເຮົາທັບຖືກຂາມັນພຸ້ນທຸກຄົນ ແລ້ວກະປຸ້ງແກ້ມມັນເນາະ ເຮົາທັບມື້ຄືນນີ້ ນີ້ ຍັງຄືເກົ່າທຸກຄົນເອີຍ. ໂອ້ ຂີ້ຄາກົ້ນແລ້ວ ສົງໄສຊິໄດ້ຊອຍອີກແລ້ວມື້ແລງນີ້. ເພາະວ່າຟັນເຟືອຫັ້ນນະ ນາຍພານ. ບໍ່ເປັນຫຍັງດອກ ມົດອັນນັ້ນ. ໂອ້ ບໍ່ມົດຈະໄດ້ແຕ່ຄືນນີ້ພຸ້ນ. ມາ ເອົາອອກມາເຮີ້ຍ. ນີ້ຟັນເຄືອນີ້ລະບ່າວ. ເອົາ ໂອ້ ນີ້ ເອົາ ງານເຮົາຫາມເອົາໄປໃສ່ລົດນຳໝູ່ພຸ້ນແຫຼະ. ທີແລກວ່າຊິຂົ້ວແລ້ວກໍລົງເລີຍ ກໍຄືຊິບໍ່ໄດ້ລົງດອກທຸກຄົນ ມື້ນີ້ເນາະ ເພາະວ່າມື້ນີ້ມັນກໍຄ່ຳແລ້ວ. ເອົາຂຶ້ນລົດ ບໍ່ໄດ້ມັດບໍ່? ຮະ? ຂຶ້ນລົດເປັນທີ່ຮຽບຮ້ອຍ ສອງໂຕທຸກຄົນເລີຍ. ພໍດີເຮັດອຶງດຶງຢູ່ ສາມໃນບ້ານກໍໃສ່ອີກໂຕກະແຕຫູອອກຍອດ ຫຼືວ່າຊິເອົາມີດແທງເອົາ ວ່າອີກຢ່າງສອງເດ້. ຢ່າ ຢ່າ ເອົາ ແລ້ວລະບໍ່ນາຍພານ? ໄປໄດ ມັນຊິຄ່ຳເຮົາໄດ ມື້ແລງກໍເຮົາຊິໄປເອົາເພີ່ມອີກ. ລົດເຮົາກໍມາແລ້ວທຸກຄົນເນາະ. ພານໃຫຍ່ຂັບປ່ຽນພານຮຽງບັດນີ້. ເອົາ ເອົາ ຕອນນີ້ເຮົາກະມາຮອດຖຽງເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ລົດເຮົາກະຍັງບໍ່ທັນມາຮອດທຸກຄົນເນາະ. ໂອ້ ໂຄ້ງຫາທີ່ຢູ່ທຸກຄົນເອີຍ. ເອົາໄປເອົາມາໄດ້ມາຖຽງຄືເກົ່າ ເພາະວ່າຖ້ວຍຕົກລົງ ລົດຢຽບຖ້ວຍແຕກ ກໍເລີຍບໍ່ໄດ້ຢູ່ ວ່າຊິຢູ່ແຫຼ່ງນ້ຳດີໆ ທຸກຄົນເອີຍເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິຂໍປິດຄລິບໄວ້ພຽງເທົ່ານີ້ເນາະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບ. ເອົາ ຂອບໃຈຫຼາຍໆ.